ພິທີມອບຮັບໜ້າທີ່ຮອງຫົວໜ້າຫ້ອງອົບຮົມວິທະຍາຄານເຕັກນິກການທະຫານ ໄດ້ຈັດຂຶ້ນໃນວັນທີ 22 ເດືອນຕຸລາ ໂດຍການເປັນປະທານຂອງສະຫາຍພັນເອກ ສຸດໃຈ ລືໄຊສົມບັດ ຮອງອຳນວຍການ ຫົວໜ້າຫ້ອງອົບຮົມ, ມີບັນດາຄະນະບັນຊາຫ້ອງ ຕະຫຼອດຮອດພະນັກງານນັກຮົບທົ່ວຫ້ອງອົບຮົມເຂົ້າຮ່ວມ. ສະຫາຍພັນໂທ ແສງປະເສີດ ອຳພອນ ຮອງຫົວໜ້າຫ້ອງອົບຮົມຜູ້ເກົ່າ ໄດ້ລາຍງານຄືນໂດຍຫຍໍ້ການເຄື່ອນໄຫວຊີ້ນຳວຽກງານດ້ານຕ່າງໆ ຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນໃນໄລຍະຜ່ານມາ, ເປັນຕົ້ນແມ່ນການນຳພາຊີ້ນຳສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບຢູ່ຫ້ອງອົບຮົມ ແລະ ວຽກງານອົບຮົມກໍ່ສ້າງກຳລັງເຕັກນິກ ຕາມໂຄງການຫຼັກສູດການຮຽນການສອນ, ຮັບປະກັນຫ້ອງຮຽນ, ວັດຖຸອຸປະກອນການຮຽນການສອນ, ການໃຫ້ຄະແນນ, ການຂຶ້ນຫ້ອງລົງຫ້ອງຂອງນັກສຶກສາ ທົ່ວວິທະຍາຄານເຕັກນິກການທະຫານໄດ້ເປັນຢ່າງດີ. ຈາກນັ້ນກໍໄດ້ມີການລົງນາມບົດບັນທຶກມອບຮັບໜ້າທີ່ ລະຫວ່າງສະຫາຍພັນໂທ ແສງປະເສີດ ອຳພອນ ຮອງຫົວໜ້າຫ້ອງອົບຮົມຜູ້ເກົ່າທີ່ໄປຮັບໜ້າທີ່ໃໝ່ ແລະ ສະຫາຍພັນໂທ ສາຍເພັດ ເມືອງຈັນ ຮອງຫົວໜ້າຫ້ອງອົບຮົມຜູ້ໃໝ່ຢ່າງເປັນທາງການ. ໂອກາດນີ້ ສະຫາຍພັນເອກ ສຸດໃຈ ລືໄຊສົມບັດ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ສະຫາຍຮອງຫົວໜ້າຫ້ອງອົບຮົມຜູ້ເກົ່ານຳພາ ແລະ ສ້າງໄດ້ຜົນງານຫຼາຍດ້ານໃນໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ສະຫາຍຮອງຫົວໜ້າຫ້ອງອົບຮົມຜູ້ໃໝ່ ຈົ່ງຍົກສູງຄວາມຮັບຜິດຊອບໜ້າທີ່ການເມືອງຂອງຕົນ, ມີຄວາມສາມັກຄີເປັນເອກະພາບພາຍໃນ, ປະຕິບັດຂໍ້ກຳນົດ, ກົດລະບຽບ ແລະ ມະຕິຄຳສັ່ງຂອງຂັ້ນເທິງຢ່າງເຂັ້ມງວດ, ເຮັດວຽກງານວິຊາສະເພາະຂອງຕົນໃຫ້ສຳເລັດຜົນເປັນຢ່າງດີ, ກໍຄືປັບປຸງແບບແຜນວິທີເຮັດວຽກໃຫ້ມີລັກສະນະທັນສະໄໝກວ່າເກົ່າ.